ເຊົ້ານີ້ໄດ້ສາມເຄືອ ແລ້ວກໍໃຫ້ພໍ່ຈັນ ແລະ ອາຈານ. ໂອ້ ໂດຍ ໂດຍ. ບ່າວບຸນ. ໄປ ໄປເຮືອນກ່ອນ ໄປ ມັນແດດ ໄປ. ໂອ້ ຕັດແລ້ວໝົດແລ້ວ ໃຜຕັດນີ້? ບ່າວຊຽງ. ບ່າວຊຽງມາຕັດຄືເກົ່າ. ອັນນີ້ກະຂີ້ຄ້ານຕັດວ່າເອົາໄວ້ບ່ອນນັ່ງ. ເຮັດເປັນບ່ອນນັ່ງເລີຍ. ໂດຍ. ໂອ້ ເຈົ້າລອກຊ່ອຍກັນຕອນນະບໍ່? ບໍ່ ແມ່ຜູ້ດຽວລອກ. ໂອ້. ຍັງບໍ່ໄດ້ທັນມາແຕ່ເຊໂປນ. ໂດຍ ໄປຂົນເອົາບໍ່? ໂດຍ. ໄປຂົນເອົາມາ. ຕອນນັ້ນຍັງບໍ່ໄດ້ມາແຕ່ເຊໂປນ. ເຈົ້າໄວ້ຊື້ໄຂ່ຊື້ຫຍັງມາທອດສູ່ກັນກິນເດີ. ໂດຍ. ສອງແມ່ລູກ ອ່ະ. ໄດ້ແລ້ວບໍ່ ນ້ຳມັນລົດຍັງ? ນ້ຳມັນລົດ ບໍ່ໄດ້ ມັນແພງ ມັນແພງ. ໃຫ້ນ້ອງເອົາໄວ້ຄືນກໍໄດ້. ບໍ່ ບໍ່ເປັນຫຍັງ. ໂດຍ. ນ້ຳມັນລົດ ເວົ້າເລື່ອງນ້ຳມັນລົດກ່ອນບາດນີ້. ນ້ຳມັນລົດກໍແພງ ແພງ. ໂອເຄ ສະບາຍດີເດີບ່າວເຜິ້ງເດີ. ໂດຍ ໂດຍ ສະບາຍດີ. ໂດຍ ໂດຍ ສະບາຍດີເດີພີ່ນ້ອງໝົດທຸກຜູ້ທຸກຄົນເນາະ. ດຽວກ່ອນຊິໄດ້ກັບບ້ານກໍຊິໄປລາທາງນ້ອງເອື້ອຍເນາະ. ເອື້ອຍ. ເອີ້ນນ້ອງຊະ. ເອີ້ນເອື້ອຍກໍໄດ້. ແມ່ນ ແຕ່ເອີ້ນນ້ອງຊະຈັ່ງຊິມ່ວນແດ່ຫັ້ນນະ. ກະທາງນ້ອງດອກແຄເດີພີ່ນ້ອງເດີເນາະ. ກະໄປ ໄປເຮືອນເຈົ້າກ່ອນປະ. ສະບາຍດີປ້າລຸງແດ່. ສະບາຍດີແລ້ວບໍ່? ສະບາຍດີແລ້ວ. ໄປ ໄປຊະ ເມືອຊະ. ໄປ ໄປພີ່ນ້ອງເອີຍ. ໂອ້ ກ້ວຍໃຜນີ້? ກ້ວຍເອື້ອຍນີ້ແຫຼະ. ກ້ວຍເຈົ້າເອງບໍ່? ແຕ່ຢ້ານມັນຫ່ຽວແລ້ວວ່າ. ວ່າຊິຕັດຫຼາຍມື້ເຊົ້ານີ້ກໍ ໂດຍ. ມັນຍັງບໍ່ແກ່. ມັນຍັງບໍ່ແກ່. ໂດຍ. ກ້ວຍເຈົ້າຈັກເຄືອ? ມື້ເຊົ້ານີ້ໄດ້ສາມເຄືອ ແລ້ວກໍໃຫ້ພໍ່ຈັນ ແລະ ອາຈານ. ໂອ້ ໂດຍ ໂດຍ. ບ່າວບຸນ. ໄປ ໄປເຮືອນກ່ອນປະ ມັນແດດ ໄປ. ລົດເດີ. ຢູ່ນີ້ກໍມີສວນ ແຕ່ມັນຍັງບໍ່ແກ່. ໂດຍ. ບໍ່ຮູ້ວ່າເຈົ້າເມືອມື້ນີ້ຄືກັນບໍ່? ແມ່ນ ຊິກັບມື້ນີ້ຄືກັນ. ເມືອຫຼາຍຄົນ. ໂດຍ ໂດຍ. ເມືອຫຼາຍຄົນບໍ່? ໂດຍ. ເມືອກັບໄປແລ້ວມາໃໝ່ ບໍ່ຍາກ ບໍ່ຍາກ. ໂອ້ ຕັດແລ້ວໝົດແລ້ວ ໃຜຕັດນີ້? ບ່າວຊຽງ. ບ່າວຊຽງມາຕັດຄືເກົ່າ. ໂດຍ. ອັນນີ້ກະຂີ້ຄ້ານຕັດວ່າເອົາໄວ້ບ່ອນນັ່ງ. ເຮັດເປັນບ່ອນນັ່ງເລີຍ. ໂດຍ. ແລ້ວນັ່ງໄປນັ່ງມາແລ້ວມັນຜຸ ແລ້ວກໍຈັ່ງເຮັດພື້ນເນາະ. ໂດຍ. ໂດຍ. ฮ่າ ເມື່ອຍພີ່ນ້ອງເອີຍ ຜູ້ເຂົ້າໄປກົ້ນມັນນຳເພິ່ນຢູ່ໃນພຸ້ນ ຢູ່ໃນປ່າພຸ້ນ. ເມື່ອຍພີ່ນ້ອງເອີຍ ບາດນີ້ ແດດໆນີ້. ໂດຍ ແດດໆນີ້ພາກັນໄປ ໄປກັບເດັກເສັ້ນ ເດັກເສັ້ນພາເລາະ. ໃຫ້ນ້ອງເມືອເນາະ. ໂດຍ ເພິ່ນໃຫ້ຂອງຝາກ ເພິ່ນວ່າ ຢາກຝາກນ້າບ່າວວ່າ. ລາວບໍ່ ກໍບໍ່ມີອີ່ຫຍັງ ກໍມີແຕ່ມັນ. ກະ ໂອ້ຍ ເຫັນຊ່ຳນີ້ກໍດີໃຈແລ້ວ ເພິ່ນມີນ້ຳຈິດນ້ຳໃຈຢາກສອດ ຢາກຝາກຢາກຫຍັງກໍ ອ່ະ ເໜັບໃສ່ ໂອ້ ເໜັບໃສ່ນີ້ກໍໄດ້ນີ້ ມັນຢ່ອນໆນີ້ ເນາະ. ເພິ່ນກໍບໍ່ມີຫຍັງ ແຕ່ເພິ່ນກໍຢາກຝາກ ກໍ ໂດຍ ນ້ຳຈິດນ້ຳໃຈເພິ່ນກໍບໍ່ເປັນຫຍັງເນາະ. ໄປ ເຮົາມານັ່ງບ່ອນເກົ່າປະ. ໂດຍ. ໂອ້ ພື້ນມາແຕ່ໃສນີ້? ພື້ນເອົາມາແຕ່ພຸ້ນ. ໂອ້ ເຈົ້າລອກຊ່ອຍກັນຕອນນະບໍ່? ບໍ່ ແມ່ຜູ້ດຽວລອກ. ໂອ້. ຍັງບໍ່ໄດ້ທັນມາແຕ່ເຊໂປນ. ໂດຍ ໄປຂົນເອົາບໍ່? ໂດຍ. ໄປຂົນເອົາມາ. ຕອນນັ້ນຍັງບໍ່ໄດ້ມາແຕ່ເຊໂປນ ຍັງຢູ່ເຊໂປນຢູ່. ໂດຍ ໄປເຮັດວຽກ. ໂດຍ ໂດຍ ໂດຍ. ພາກິນເຂົ້າກິນນ້ຳແລ້ວບໍ່? ໂດຍ ກິນແລ້ວ. ໄດ້ຫຍັງກິນ? ກິນຊີ້ນໝູ. ຊີ້ນໝູ. ໂດຍ. ບ່າວຫຍັງເກາະ ຜູ້ກະເຕ້ຍໆ ສອງຄົນ ແລ້ວກໍຜູ້ໜຶ່ງ. ບ່າວເຕ້ຍໆ ບ່າວຕູນ. ໂດຍ ບ່າວຕູນ ກັບບ່າວຫຍັງ? ບ່າວຍາວ. ບ່າວໄລ ລາວຊື່ລາວຄືກັນ. ໂອ້ ເຕ້ຍໆຄືກັນ ຕູນໄລ. ບ່າວຕູນເປັນຄົນເອົາໃຫ້. ໂດຍ. ໂດຍ. ພີ່ນ້ອງເອີຍ ມານັ່ງໂອ້ລົມກັນກ່ອນ ກ່ອນກັບບ້ານ ພີ່ນ້ອງເອີຍ. ກະຊິມາແຈ້ງນີ້ແຫຼະເນາະ. ໂດຍ ກະຊິມາບອກນີ້ແຫຼະວ່າຊິກັບບ້ານມື້ນີ້. ເອື້ອຍກໍບໍ່ມີອີ່ຫຍັງຂອງຝາກໃຫ້ນ້ອງ. ໂດຍ ໂດຍ ບໍ່ເປັນຫຍັງ. ໂອ້ຍ ດີໃຈແຫຼະ ຊ່ຳນີ້ກໍໄດ້. ໂດຍ ຄັນວ່າມັນມີເຄືອແກ່ອີ່ຫຍັງກໍໄປຕັດກໍໄດ້ ແຕ່ນີ້ມັນໝົດແລ້ວ ຫາໝົດແລ້ວ. ບໍ່ເປັນຫຍັງ ບໍ່ເປັນຫຍັງ. ໂດຍ ເທື່ອໜ້າອີກ. ໂດຍ ມື້ໜ້າ ບໍ່ເປັນຫຍັງ. ເຂົ້າໃຈຢູ່ເນາະ. ໂດຍ ມັນຄະແນນເພິ່ນຕັດໃຫ້ກະມັນບໍ່ແກ່ພີ່ນ້ອງເອີຍເນາະ ມັນກະກິນບໍ່ໄດ້ຄືເກົ່າ. ກະໂອ້ຍ ດີໃຈແລ້ວ ຊ່ຳນີ້ກະໄດ້ເນາະ. ໂດຍ ບໍ່ຕ້ອງເອົາຫຍັງຫຼາຍພີ່ນ້ອງເອີຍ. ກະມາບອກນີ້ແຫຼະ ກັບມື້ນີ້ພີ່ນ້ອງເອີຍເນາະ ຊິເດີນທາງປະມານຕອນ 4 ໂມງພີ່ນ້ອງເອີຍເນາະ. ຕອນນີ້ກະ 3 ໂມງ 50 ກະ 4 ໂມງກວ່າໆນີ້ແຫຼະ ອອກເດີນທາງພີ່ນ້ອງ. ຮອດພຸ້ນກະປະມານ 4 5 6 7 ໂມງ 8 ໂມງນີ້ແຫຼະພີ່ນ້ອງເອີຍເນາະ. ຮອດພຸ້ນກະໄດ້ ກະເພາະຂຶ້ນອີກແລ້ວພີ່ນ້ອງເອີຍ. ເດີນທາງຜູ້ດຽວຮອບນີ້ ໂດຍ ເດີນທາງກັບຜູ້ດຽວພີ່ນ້ອງເອີຍເນາະ. ກະ ໂອ້ ບໍ່ໄດ້ເມືອນຳມື້ເຊົ້ານີ້ ນຳເຂົາອ້າຍ. ຍັງ. ອ້າຍເພິ່ນກະຫາແຕ່ຊິອອກກິນນີ້ແຫຼະ. ໂດຍ ເພິ່ນກະເມືອພັກຜ່ອນຢູ່ເຮືອນ ແລ້ວກະເພິ່ນຊິອອກແລ້ວ ຕອນເພິ່ນໂທມາແລ້ວ ຍັງບໍ່ໄດ້ຮັບຢູ່. ຊວນກັນເມືອນຳກັນ ພ້ອມກັນພີ່ນ້ອງເອີຍ ແຕ່ວ່າ ມື້ນີ້ຍັງຄາວຽກຢູ່ ກະເລີຍໃຫ້ທາງອ້າຍເພິ່ນອອກກ່ອນຊະ ວ່າຊັ້ນເນາະ. ດຽວນຳກົ້ນອອກກະໄດ້ດອກ ບໍ່ຍາກພີ່ນ້ອງເອີຍ ລົດໃຫຍ່ລະ. ແຄ່ຄ່ອຍ ໃຜສະ ລົດໃຜສະນະ? ບໍ່ບຸນບໍ? ບໍ່ບຸນວັນພາບໍ? ແມ່ນບໍ? ເລີຍໄປຈື່ລົດ. ບໍ່ຈື່ປານໃດ. ໂດຍ ມັນລົດຄືກັນເນາະ ສາມຄັນພຸ້ນ. ໂດຍ ສາມຄັນຄືກັນໝົດສາມ ສອງ ສາມ ມີສາມຄັນ. ໂດຍ ຄືກັນ. ລົດຄືກັນມີສາມຄັນ ລົດບ່າວບຸນບ້ານປ່າ ລົດບ່າວບຸນສາລະວັນ ລົດບ່າວຈັນຄືກັນ. ໂດຍ ແລ້ວກະລົດອີກຄືກັນອີກກະບ່າວລີກັບບ່າວຊຽງຄືກັນ. ເຈົ້າ ບ່າວລີມາຖ້າເຈົ້າແລ້ວບໍ່? ບ່າວລີ ບ່າວລີ ຄືບໍ່ໄດ້ຍິນຊື່. ມື້ນີ້ແຫຼະເພິ່ນມາ ມື້ນີ້ແຫຼະ. ໂດຍ ເພິ່ນອາດຈະມາຊ່ວງຄ່ຳໆ. ໂດຍ ບ່າວລີຂຶ້ນມາພີ່ນ້ອງເອີຍເນາະ ມື້ນີ້. ບ່າວລີນີ້ເປັນ ເວົ້າງ່າຍກະລູກພີ່ຮອງຄົນທີສອງ. ບ່າວຕຽງເຄີຍມາຖ່າຍເຈົ້າແລ້ວບໍ່? ໂດຍ ບ່າວຕຽງ ບ່າວຕຽງໃດ໋. ຍັງ ອັນນັ້ນລູກພີ່ຄົນທີໜຶ່ງອັນນະ. ໂດຍ ພີ່ນ້ອງເອີຍເນາະ ເພິ່ນກະ ເວົ້າງ່າຍເພິ່ນເປັນຜູ້ກໍ່ຕັ້ງນັ້ນແຫຼະພີ່ນ້ອງເອີຍເນາະ. ເວົ້າງ່າຍບ່າວຕຽງກໍໄດ້ກໍ່ຕັ້ງທີມງານນີ້ຂຶ້ນມາພີ່ນ້ອງເອີຍເນາະ ທີມງານສະພານບຸນພີ່ນ້ອງເອີຍ. ບ່າວຍາວ ຮອງມາກະບ່າວຍາວ. ໂດຍ ເພາະວ່າບ່າວຍາວນີ້ກະເຮັດມາພ້ອມກັບບ່າວຕຽງພຸ້ນໃດ໋ພີ່ນ້ອງເອີຍເນາະ. ບ່າວຍາວ ບ່າວຕຽງ ບ່າວຕຽງ ບ່າວຍາວ ບ່າວລີບໍ ຫຼືຫຍັງນີ້ແຫຼະພີ່ນ້ອງເອີຍ. ບັດນີ້ກໍບໍ່ຈື່ ຜູ້ກໍ່ຕັ້ງກະ ແລະກໍມາຄອບວ່າຊິເມືອແລ້ວມື້ນີ້. ໂດຍ ຂອບໃຈທີ່ແບບວ່າເມືອອີ່ຫຍັງກໍຍັງມາບອກ. ໂດຍ ພີ່ນ້ອງ ເມື່ອຍໆ ຮ້ອນ ຮ້ອນແຮງພີ່ນ້ອງເອີຍ. ແລ້ວກໍດີໃຈແຮງທີ່ແບບວ່ານ້ອງໆ ແລ້ວກໍອ້າຍໆ ມາຢ້ຽມຢາມເອື້ອຍນະກັບແມ່. ໂດຍ ດີໃຈທີ່ແບບວ່າເຮັດພີ່ນ້ອງແບບນັ້ນ. ໂດຍ ເວົ້າງ່າຍເຮົາບໍ່ເຄີຍຮູ້ຈັກກັນມາກ່ອນເນາະ. ໂດຍ ແຕ່ວ່າເຮົາກໍຍັງເຂົ້າມາຢ້ຽມມາຢາມເນາະ. ໂດຍ ສູ້ໆ ຫັ້ນແຫຼະເນາະ. ໂດຍ ກະເຮົາເຂົ້າມາຄູ່ມື້ນີ້ກະບໍ່ໄດ້ຢາກເຂົ້າມາຫຍັງ ມີແຕ່ຈຸດປະສົງຢາກເຂົ້າມາຊົດຊ່ອຍໃຫ້ທາງເອື້ອຍນີ້ມີຊີວິດທີ່ດີຂຶ້ນເນາະ. ໂດຍ ກະພາວະນາແນວນັ້ນ ແຕ່ວ່າຈັກຊິຊ່ອຍໄດ້ສ່ຳໃດເຮົາບໍ່ຮູ້. ໂດຍ ແຕ່ວ່າ ສ່ຳນີ້ແບບວ່າເຂົ້າມາຢ້ຽມຢາມແລ້ວກະດີໃຈແລ້ວ. ໂດຍ ເຖິງວ່າບໍ່ມີຫຍັງ ເອື້ອຍກໍດີໃຈແລ້ວ. ໂດຍ ມີແຕ່ເຮົາຊິເມືອມື້ນີ້ກະມີແຕ່ຊິເອົາເງິນມ້ຽນເດີ. ໂດຍ ມ້ຽນໃຫ້ເຈົ້າໄວ້ຊື້ໄຂ່ຊື້ຫຍັງມາທອດສູ່ກັນກິນເດີ. ໂດຍ ສອງແມ່ລູກ ໄດ້ແລ້ວບໍ່ ນ້ຳມັນລົດຍັງ? ນ້ຳມັນລົດ ບໍ່ໄດ້ ມັນແພງ ມັນແພງ. ໃຫ້ນ້ອງເອົາໄວ້ຄືນກໍໄດ້. ບໍ່ ບໍ່ເປັນຫຍັງ. ໂດຍ ນ້ຳມັນລົດ ເວົ້າເລື່ອງນ້ຳມັນລົດກ່ອນບາດນີ້. ນ້ຳມັນລົດກໍແພງ ແພງ ໂດຍ ພີ່ນ້ອງເອີຍເນາະ. ລິດໜຶ່ງ 42,000 ກີບ ພີ່ນ້ອງເອີຍເນາະ. ມັນຕົກຢູ່ເງິນບາດກະ 80 ບາດນີ້ກະຕົກຢູ່ລິດໜຶ່ງ 70 ກວ່າບາດນີ້ແຫຼະ ພີ່ນ້ອງເອີຍເນາະ. 40,000 75 ບາດນີ້ແຫຼະ ປະມານນີ້ແຫຼະ ລິດໜຶ່ງ ພີ່ນ້ອງເອີຍ ຢູ່ຝັ່ງລາວເດີ. ແພງແຮງ. ຢູ່ຝັ່ງໄທຈັກລິດເທົ່າໃດ ພີ່ນ້ອງເອີຍເນາະ? ຜູ້ໃດຮູ້ກະຝາກຄອມເມັນມາບອກບ່າວນິນແດ່ເດີ ພີ່ນ້ອງເອີຍ. ຢູ່ລາວເຮົານີ້ໜັກແຮງ ໜັກໜ່ວງທະລວງໃນແຮງ ພີ່ນ້ອງເອີຍເນາະ. ເລື່ອງນ້ຳມຸກນ້ຳມັນນີ້ກະດາຍ ຄັນເມືອໄປນີ້ກະຈັກຊິມີເງິນເຕີມນ້ຳມັນມາຫຼືບໍ່? ກະບໍ່ເປັນຫຍັງເນາະ. ໂດຍ ແຕ່ຄ່ອຍກັບຄ່ອຍໄປ ລະວັງລົດຕາມທາງ ລົດ ໂດຍ ເຮົາໄປດີ ແຕ່ເຂົາໄປບໍ່ດີກໍມີ. ໂດຍ ຕ້ອງຄອຍລະວັງ. ສ່ວນມາກມີແຕ່ນ້າບ່າວໄປບໍ່ດີ ຕັດໜ້າເຂົາຕະຫຼອດ. ໂດຍ ຫຼົງເອີ້ນນ້າບ່າວເລີຍເດ້ບາດນີ້ ພີ່ນ້ອງເອີຍ. ເວົ້າກັບເດັກເສັ້ນຫຼາຍໂພດແຫຼະ. ວ່າຫຍອກເດີ ພີ່ນ້ອງເອີຍ. ເວົ້າມ່ວນເວົ້າຫົວກັນ ພີ່ນ້ອງເອີຍ. ຮຽບຮ້ອຍແລ້ວບາດນີ້. ມີແຕ່ເມືອຢູ່ບໍ່ບາດນີ້? ໄປສະລິບນອນຢູ່ໃນເຮືອນລຸງເຮີມນະ. ເອົາອີກແລ້ວພີ່ນ້ອງເອີຍ ບໍ່ໄດ້ເມືອຊ້ຳບາດນີ້. ໄປ ໄປຊັ້ນນະ. ສວນເຈົ້າກໍຢູ່ໃກ້ຕິ ຢາກໄປເບິ່ງສວນເຈົ້າຈັກເລັກຈັກໜ້ອຍຫັ້ນນະ. ໄຮ່ບໍ່? ແມ່ນ ໄຮ່ນະ. ໄປທາງນັ້ນກໍໄດ້ ຫຼືວ່າຊິໄປທາງນີ້? ໄກບໍ່? ບໍ່ໄດ້ໄກປານໃດ ແຕ່ຢ້ານວ່ານ້ອງຊິເມືອຈັກໜ້ອຍ ຢ້ານຄ່ຳໄປເບິ່ງ. ນັ້ນ ໄກແລ້ວຊັ້ນນະ. ອັນນີ້ບ່ອນກົກໄມ້ນີ້ແຫຼະ ແມ່ນບໍ່? ກົກໄມ້ໃຫຍ່ນີ້. ໂອ້ ເຮົາຍ່າງມັນກໍໄກເຕີບເດ້ນີ້ນະ. ກໍໄກຢູ່ ຢ້ານເສຍເວລາ. 2 ກິໂລໄດ໋ພີ່ນ້ອງເອີຍເນາະ. ກັບຈັກໜ້ອຍຢ້ານຄ່ຳແດ່. ລະດັບ 2 ກິໂລເນາະ. ໂດຍ. ກະບໍ່ເປັນຫຍັງເນາະ ຮອບໜ້າມາຈັ່ງລົງໄປເບິ່ງເນາະ. ໂດຍ. ມີປູກຫຍັງແດ່ຢູ່ສວນ? ຍັງບໍ່ທັນຈູດໄຮ່. ຍັງບໍ່ໄດ້ປູກຫຍັງໝົດເລີຍ. ໂດຍ. ຫາກະແລ້ວ ຫາກະຖາງນີ້. ໂດຍ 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 ຫາໄດ້ຖາງພີ່ນ້ອງເອີຍ. ດິນເຮືອນນີ້ເປັນດິນຂອງພວກເຈົ້າເອງບໍ່? ໂດຍ ເປັນຂອງເຮົາເອງ. ອັນນີ້ເບື້ອງນັ້ນແຫຼະຂອງເຂົາ ອັນນີ້ຄາກົກໄມ້ເບື້ອງນີ້. ເພິ່ນມີໃບຕາດິນໃຫ້ຄັກແນ່ບໍ່? ບໍ່. ບໍ່ມີ ເຮັດຢູ່ຊື່ໆ. ແບບວ່າຍາມເສຍອີ່ຫຍັງ ແບບວ່າເຂົາເສຍໃບຕາດິນອີ່ຫຍັງມີຢູ່. ເສຍພາສີມີຢູ່. ໂດຍ ເສຍພາສີ. ແຕ່ວ່າໃບຕາດິນຂອບທອງນີ້ບໍ່ມີ. ບໍ່ ບໍ່ມີ. ຂາຍບໍ່ໄດ້ນະເນາະ ວ່າງ່າຍ. ໂດຍ. ມີແຕ່ຢູ່ຢ່າງດຽວ. ວ່າງ່າຍມັນກໍຢູ່ປ່າແຫຼະພີ່ນ້ອງເອີຍເນາະ ວ່າງ່າຍ ແຕ່ກີ້ມັນເປັນປ່າເນາະ. ໂດຍ ເປັນປ່າ. ບໍ່ ອັນເຮັດສວນນີ້ເຄີຍບໍ່ພໍ້ລະເບີດ? ແຖວນີ້ບໍ່? ແມ່ນ. ດຽວນີ້ບໍ່ຄ່ອຍເຈີແລ້ວ ດຽວນີ້ແບບວ່າເຮົາຖາງແລ້ວກໍຜູ້ນີ້ຖາງແລ້ວ ຍັງ 2-3 ປີແລ້ວກໍເຮົາອີກຖາງແລ້ວບໍ່ເຫັນແບບນັ້ນ. ອັນນີ້ກໍເປັນດິນຂອງເຂົາ. ໂດຍ. ຂໍກິນເຂົ້າເລີຍ ປູກເຂົ້າ ຂໍປູກເຂົ້າ. ແລ້ວຮູດເຂົ້າກໍສົ່ງເຂົາຄືນດິນ. ໂດຍ. ແບບບໍ່ເຄີຍ ແບບແຕ່ເຮັດມາເຄີຍພໍ້ບໍ່ ແບບວ່າເຮັດໄຮ່ເຮັດນາເລີຍ? ແຕ່ກີ້ເຄີຍ. ແມ່ນ ເຄີຍຢູ່ແຕ່ກີ້. ພໍ້ກັບຕົວເອງບໍ່? ໂດຍ ແຕ່ວ່າບໍ່ເຫັນ ແຕ່ໄດ້ຍິນຢູ່ສຽງມັນ. ມັນແຕກຮະ? ໂດຍ. ລົດດຸດ ເຂົາດຸດແລ້ວມັນແຕກ? ບໍ່ ແບບເວລາເຮົາຈູດໄຮ່ນີ້ໄດ້ຍິນຢູ່ມັນແຕກນະ. ໂອ້. ບໍ່ກ້າຢູ່ໃກ້ໄຮ່ເດ້. ບໍ່? ຄັນຢູ່ໃກ້ແລ້ວ ເຮັດໃຫ້ມັນຈູດແລ້ວໜີໂລດແມ່ນບໍ່? ໂດຍ ແລ້ວຈູດກໍໜີເລີຍ. ອັນນັ້ນມັນແຕກແລ້ວຕົ້ມແມ່ນບໍ່? ແມ່ນ. ເພາະວ່າໃນປະຫວັດສາດນີ້ ເມືອງເຊໂປນເຮົານີ້ ຖືວ່າຖືກລະເບີດນີ້ຫຼາຍທີ່ສຸດໃນປະເທດລາວເລີຍແຫຼະພີ່ນ້ອງເອີຍ. ເພາະວ່າສະໄໝແຕ່ກີ້ນີ້ ຫວຽດກົງບໍ ເພິ່ນຕີເສິກກັບເມກາບໍ ຝຣັ່ງບໍ ຝຣັ່ງເສດບໍ ພີ່ນ້ອງເອີຍເນາະ. ແລະເພິ່ນໃຊ້ເສັ້ນທາງຂອງປະເທດລາວນີ້ບໍ ທີ່ວ່າເດີນທາງນີ້ ອັນສົ່ງອາວຸດອີ່ຫຍັງຫັ້ນນະ ພີ່ນ້ອງເອີຍເນາະ. ໂດຍ. ແລະມັນເກີດສົງຄາມໃນລາວນຳແດ່ບໍ ຫຼືແນວໃດ? ເອົາ ແຕ່ກີ້ນີ້ບ່ອນເດີ່ນນີ້ກະເຮົາພາກັນຂຸດອີ່ຫຍັງເປັນລູກປືນນັ້ນ. ໂອ້. ແລ້ວເພິ່ນແຕກໝົດແລ້ວ ເຂົາຍິງໝົດແລ້ວ ແບບນັ້ນ ໄດ້ແຕ່ລູກ. ໂດຍ ປອກກະສຸນເນາະ. ໂດຍ ແລ້ວເອົາໄປຂາຍໃຫ້ຫວຽດ. ໂອ້ ພາກັນຂຸດ ພາກັນຂຸດຫາແນວນັ້ນ. ໂດຍ ແລ້ວກໍດຽວນີ້ເຂົາກໍແບບວ່າເຂົາຖົມໝົດແລ້ວ ແລ້ວຫາບໍ່ເຫັນອີກ ມັນຢູ່ລຸ່ມແຮງ. ໂດຍ ໂດຍ ໂດຍ. ໂອ້ ແຕ່ກີ້ນີ້ຖືກລະເບີດສົງຄາມກັນນີ້ ບໍ່ໄດ້ເວົ້າ ພີ່ນ້ອງເອີຍ ເມືອງເຊໂປນນີ້ກັບເມືອງວິລະນີ້ ພີ່ນ້ອງເອີຍ ໜັກທີ່ສຸດເລີຍ ພີ່ນ້ອງເອີຍເນາະ. ໂດຍ ແລ້ວກະພໍດີມັນມີແນວນັ້ນມາແລ້ວ ມັນກະເຮັດໃຫ້ເປັນວ່າພີ່ນ້ອງທາງເມືອງເຊໂປນເຮົານີ້ ທຸກຍາກລຳບາກ ເພາະວ່າເຮັດຫາຫຍັງມັນກໍບໍ່ໄດ້ ພີ່ນ້ອງເອີຍເນາະ ມັນມີແຕ່ລະເບີດເນາະ ແຕ່ກີ້ເນາະ. ໂດຍ ມັນກະເຮັດຫາຫຍັງບໍ່ໄດ້ ພີ່ນ້ອງເອີຍ. ເປັນທາງໃຫ້ບໍ່ດີນີ້ຖືກກໍຫຼາຍຄົນຢູ່ ຄົນແຕ່ກີ້. ເອົາເນາະ ພີ່ນ້ອງເນາະ ສຳລັບຄລິບນີ້ກໍມາແຈ້ງຂ່າວ ແຈ້ງວ່າວັນນີ້ຈະກັບບ້ານ ແລ້ວກໍມາເລົ່າເລື່ອງປະຫວັດສາດ ພີ່ນ້ອງເອີຍເນາະ ປະຫວັດສາດລາວເຮົາ ເລັກໆນ້ອຍໆ ສ່ຳທີ່ຮູ້ມາແຫຼະ ພີ່ນ້ອງເອີຍເນາະ. ກະແຕ່ກີ້ນີ້ກໍມັນກະເນາະ. ໂດຍ ມັນກະບາງຄົນກໍຖືກລະເບີດຈົນຂາຂາດແຂນຂາດເນາະ. ແມ່ນ ເຮັດໄຮ່ເຮັດນາເນາະ. ເຄີຍໄດ້ຍິນຢູ່ໂຕນີ້ນະ. ບໍ່ ມື້ນະເປັນຫຍັງຄືເຫັນໄຫ້ໃນຄລິບບໍ່ຊຽງ? ເປັນຫຍັງເກີດອາການນ້ອຍໃຈບໍ່? ຕອນໃດ? ເອົ້າ ໄຫ້ ມື້ກີ້ນີ້ບໍ່? ແມ່ນໆ ມື້ເຊົ້ານີ້ບໍ່? ກະໄຫ້ຢູ່ ຈັກເວົ້າພື້ນນັ້ນແຫຼະ. ເວົ້າພື້ນຫຍັງຈັ່ງວ່າ? ເລື່ອງເວົ້າພື້ນ ເລື່ອງແຕ່ນ້ອຍ ອີ່ຫຍັງທຸກນີ້ແລ້ວ. ເລື່ອງເຈັບໄຂ້ ອີ່ຫຍັງບໍ່ມີເງິນຮັກສາອີ່ຫຍັງ. ໂດຍ ແລ້ວເກີດອາການແນວໃດຈຶ່ງວ່າເປັ່ງນ້ຳຕາອອກມາ? ຈັກເວົ້າພື້ນແລ້ວກະນ້ຳຕາມັນຢາກໄຫຼ ແລ້ວແບບວ່າເສຍໃຈອີ່ຫຍັງ ຮູ້ສຶກເສຍໃຈຕົວເອງ ແບບວ່າຄຶດບໍ່ມີເງິນອີ່ຫຍັງຢູ່ນຳແມ່. ເວລາແມ່ເຈັບໄຂ້ອີ່ຫຍັງກໍບໍ່ມີເງິນເດ້ ກໍເລີຍຮູ້ສຶກວ່າເຮົາຫາເງິນບໍ່ເກັ່ງ ຄືແບບວ່າລູກເຂົາ ເຂົາແບບວ່າຮຽນໜັງສືອີ່ຫຍັງເປັນ. ໂດຍ ຮູ້ສຶກວ່າເສຍໃຈ ກໍເລີຍຢາກ ໄຫ້ ຄິດນ້ອຍໃຈຕົວເອງ. ໂດຍ ແລ້ວກໍເວົ້າພື້ນຕອນທຳອິດທີ່ບ່າວຊຽງລາວມາຖ່າຍ ຕອນທີ່ທຳອິດຕິດຕາມເອື້ອຍນີ້ແລ້ວ. ໂດຍ ເອື້ອຍ ຄັນແບບວ່າລາວບໍ່ໄດ້ຕິດຕາມຕອນນັ້ນ ຮູ້ສຶກວ່າຊິບໍ່ດີໃຈຄືແບບນີ້. ໂດຍ ແລ້ວຊຸມນ້ອງແບບວ່າຢາກຮູ້ຈັກຢູ່ ແຕ່ບໍ່ຮູ້ຈັກເອື້ອຍ ເຫັນ ຄັນລາວບໍ່ໄດ້ແນະນຳໃຫ້ກະ ແບບວ່າຊຸມນ້ອງ ຫຼືວ່າຊຸມອ້າຍບໍ່ຮູ້ຈັກເອື້ອຍ ເຫັນ ຢາກຮູ້ຈັກຢູ່ ແຕ່ກະບໍ່ຮູ້ຈັກ ແບບວ່າບໍ່ເຄີຍເຫັນກັນເດ້. ໂດຍ ກໍເລີຍໄຫ້ແບບນັ້ນ ຮູ້ສຶກວ່າດີໃຈ. ວ່າງ່າຍ ປື້ມຕັນໃຈວ່າບ່າວຊຽງນີ້ເຂົ້າມາບໍ່? ໂດຍ ເຂົ້າມາຖ່າຍທຳເນາະ ມາເປັນຫູເປັນຕາໃຫ້ຜູ້ໃຫຍ່ເພິ່ນ ແລ້ວກະ ໂດຍ ໃຫ້ມີທັງນ້ອງເນາະ. ໂດຍ ແລ້ວກະທີມງານເຂົ້າມານຳກັນເນາະ. ໂດຍ ແບບນັ້ນ ແລ້ວກະຄິດນ້ອຍໃຈເລື່ອງທີ່ວ່າເຮົາເກີດມາເປັນຫຍັງເຮົາຄືທຸກຄືຍາກແທ້ເນາະ. ໂດຍ ກະບໍ່ຕ້ອງຄິດແນວນັ້ນເດີ. ໂດຍ ຊີວິດເຮົາທຸກຄົນເກີດມານີ້ມັນເລືອກເກີດບໍ່ໄດ້ເລີຍເນາະ. ໂດຍ ກະບໍ່ຕ້ອງຄິດມາກມາຍ ຢູ່ໄປຕາມພາສາເຮົາມີເນາະ. ໂດຍ ມີແຈ່ວກິນແຈ່ວ ມີເຂົ້າກິນເຂົ້າ. ໂດຍ ບໍ່ຕ້ອງຄິດມາກມາຍ. ກະມີແຕ່ເຮົາດີ້ນລົນຫັ້ນແຫຼະ. ໂດຍ ເນາະ ເພື່ອເຮົາຢາກໄດ້ຢາກມີກະດີ້ນລົນ. ເວົ້າທຸກກະທຸກ ເວົ້າບໍ່ທຸກກະແບບວ່າບໍ່ທຸກ ແບບວ່າຢູ່ນຳແມ່ແລ້ວມີຄວາມສຸກ ເຫັນແມ່ຍິ້ມອີ່ຫຍັງ ເຮັດຊ່ອຍວຽກແມ່ ກໍເລີຍມີຄວາມສຸກແບບນັ້ນ. ຄັນແບບວ່າຄິດເລື່ອງເງິນເລື່ອງຫຍັງແບບນັ້ນກະທຸກ ມີຄວາມທຸກເນາະ. ໂດຍ ແບບວ່າເຫັນແມ່ເຖົ້າແລ້ວກໍຍັງເຮັດວຽກແບບນັ້ນ. ເວລາເພິ່ນເຈັບໄຂ້ອີ່ຫຍັງ ລາວກໍບໍ່ມີເງິນຮັກສາລາວ. ໂດຍ ແບບນີ້ຄັນວ່າຊິໄປໂຮງໝໍອີ່ຫຍັງກະບໍ່ມີໃບສະໜຸກຄົວ ເຂົາກໍຕ້ອງຖາມແບບເງິນຄ່າຢອກຄ່າຢາ ເພິ່ນກໍບໍ່ຫຼຸດໃຫ້ ເພາະວ່າບໍ່ມີໃບສະໜຸກຄົວ. ໂອ້ ແບບນັ້ນ ປຶ້ມສຳເນົາຄົວກໍບໍ່ມີ. ໂດຍ ບໍ່ໄດ້ໄປເຮັດບໍ່? ຍັງບໍ່ທັນໄປເຮັດ ເພາະວ່າບໍ່ມີເງິນ. ເທົ່າໃດເຮັດປຶ້ມສຳເນົາ? ຍັງບໍ່ຮູ້ ແບບວ່າບໍ່ມີເງິນເລີຍບໍ່ກ້າໄປຖາມເຂົາ. ບໍ່ເກີນ 1,000 ດອກຕິ ເຮັດສຳມະໂນຄົວນີ້ 1,000 2,000 ນີ້ແຫຼະ. ໂດຍ ບໍ່ແພງດອກ 1,000 2,000 ບາດໃດ໋ ບໍ່ແມ່ນ 1,000 ກີບໃດ໋. ແລະ ບ່າວບຸນວ່າຊິຖາມຊ່ອຍ ສາວນຳຢູ່ບ້ານສຸກີ ລາວວ່າຊິຖາມຊ່ອຍໃຫ້ວ່າລາຄາຕອນທີ່ລາວເຮັດໃບສະໜຸກຜົວລາຄາເທົ່າໃດ ລາວວ່າຊິຖາມຊ່ອຍໃຫ້ ລາວວ່າ ໂດຍ ໂດຍ ລາວເອົາໃຫ້ເງິນລ້ານໜຶ່ງ. ແລ້ວລາວເອົາເງິນໃຫ້ເຈົ້າ ມອບເງິນໃຫ້ເຈົ້າລ້ານໜຶ່ງແລ້ວ. ໂດຍ ຜູ້ແບບວ່າຜູ້ໃຫຍ່ໃຈດີ. ໂດຍ. ມາຝາກມາຊ່ອຍລູກ ແບບວ່າແມ່ກັບນ້ອງກັບເອື້ອຍ. ໂດຍ ໂດຍ. ແລ້ວກໍຂອບໃຈລາວແຮງໆ ລາວເອົາ ແບບວ່າລາວມາຊ່ອຍ. ໂດຍ ລາວມອບເງິນໃຫ້. ຈັ່ງໃດກໍສູ້ໆເດີ ມີແຕ່ ໂດຍ ທາງນ້ອງຊິກັບບ້ານກ່ອນບາດນີ້. ໂດຍ ຊິເດີນທາງກ່ອນ ມັນກະເວລາກໍພໍສົມຄວນແລ້ວພີ່ນ້ອງເອີຍເນາະ. ສຳລັບຄລິບນີ້ກໍຢູ່ດີມີແຮງເດີ. ໂດຍ. ສູ້ໆ ໂດຍ ເນາະ ເປັນກຳລັງໃຈໃຫ້ທັງນ້ອງທັງໜຸ່ມກໍໄດ້ ທັງອ້າຍທັງນ້ອງກໍເປັນກຳລັງໃຈໃຫ້ຫັ້ນແຫຼ້ວເນາະ. ໂດຍ ກໍເຂົ້າມາຊ່ອຍໃນຄັ້ງນີ້ກໍບໍ່ໄດ້ຫວັງຫຍັງຫຼາຍ ຫວັງແຕ່ວ່າໃຫ້ທາງເອື້ອຍມີຮອຍຍິ້ມ ບໍ່ໃຫ້ມີຄວາມທຸກ ໂດຍ ກໍດີໃຈແລ້ວ. ໄປ ໂອເຄ. ໂດຍ ສະບາຍດີເດີ. ກໍພໍຂຶ້ນແລ້ວພີ່ນ້ອງເອີຍ. ໂດຍ ໂດຍ ສະບາຍດີ. ບາຍບາຍ. ໂດຍ ເດີນທາງປອດໄພເດີ. ໂດຍ ເມືອບ້ານ.